ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ເພີ່ມທະວີຄວາມເຂັ້ມງວດໃນການສະກັດກັ້ນ ແລະ ຕ້ານອາຊະຍາກຳທາງເທັກໂນໂລຊີ, ສາມາດມ້າງກຸ່ມແກ້ງຄໍເຊັນເຕີ ທີ່ເຄື່ອນໄຫວຢູ່ເຂດເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ໃນລະຫວ່າງຕົ້ນເດືອນພຶດສະພາ 2026 ນີ້. ຜົນຂອງການປະຕິບັດງານລົງມ້າງຈຸດເຄື່ອນໄຫວຢູ່ເມືອງຫ້ວຍຊາຍ ສາມາດກັກຕົວຜູ້ຖືກຫາໄດ້ທັງໝົດ 71 ຄົນ. ໃນວັນທີ 4 ພຶດສະພາ 2026 ກັກຕົວ 47 ຄົນ, ສັນຊາດຈີນ 36 ຄົນ, ຍິງໜຶ່ງຄົນ, ມຽນມາ 11 ຄົນ, ຍິງສອງຄົນ. ວັນທີ 5 ພຶດສະພາ 2026 ກັກຕົວໄດ້ 24 ຄົນ, ສັນຊາດຈີນ 17 ຄົນ, ຍິງໜຶ່ງຄົນ, ມຽນມາ ເຈັດຄົນ, ຍິງສີ່ຄົນ. ເຈົ້າໜ້າທີ່ໄດ້ສືບຕໍ່ຂະຫຍາຍຜົນ ແລະ ເຂົ້າບຸກມ້າງຢູ່ເຂດເມືອງຕົ້ນເຜິ້ງ, ເຊິ່ງສາມາດກັກຕົວຜູ້ມີສ່ວນກ່ຽວຂ້ອງຈຳນວນ 159 ຄົນ. ໃນນັ້ນມີສັນຊາດລາວ 106 ຄົນ, ຍິງ 43 ຄົນ, ມຽນມາ 34 ຄົນ, ຍິງ 11 ຄົນ, ສັນຊາດຈີນເກົ້າຄົນ, ຟີລິບປິນຫ້າຄົນ, ຍິງສີ່ຄົນ, ມາເລເຊຍສີ່ຄົນ, ອິນໂດເນເຊຍໜຶ່ງຄົນ. ຜ່ານການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກຕົວຜູ້ຖືກຫາໄດ້ທັງໝົດ 230 ຄົນ ແລະ ສາມາດຍຶດໄດ້ຂອງກາງ, ຄອມພິວເຕີ, ໂທລະສັບມືຖື ແລະ ຊິມກາດຈຳນວນຫຼາຍ. ສຳລັບລາຍລະອຽດຂອງການສືບສວນສອບສວນ ເພື່ອຊອກຫາຜູ້ເຂົ້າຮ່ວມຂະບວນການ ແລະ ຂັ້ນຕອນການດຳເນີນຄະດີຕາມລະບຽບກົດໝາຍ ແມ່ນຈະມີການແຈ້ງໃຫ້ຊາບຕື່ມພາຍຫຼັງ. ການລົງກວາດລ້າງຄັ້ງນີ້ສະແດງໃຫ້ເຫັນວ່າ ກຸ່ມມິດສາຊີບຍັງຄົງມີການເຄື່ອນໄຫວຢ່າງຕໍ່ເນື່ອງ ໃນຮູບແບບການສ້າງເຄືອຂ່າຍສາກົນ. ປະຊາຊົນຄວນມີສະຕິລະວັງຕົວຕໍ່ການຊັກຊວນເຮັດວຽກທີ່ໄດ້ເງິນງ່າຍ, ການໂທມາຫຼອກລວງຈາກເບີແປກ ຫຼື ການໃຊ້ຂໍ້ມູນສ່ວນຕົວທາງອອນລາຍ. ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ແຈ້ງເຕືອນໃຫ້ພໍ່ແມ່ຜູ້ປົກຄອງ ຈົ່ງເອົາໃຈໃສ່ຕິດຕາມ ແລະ ແນະນຳລູກຫຼານຂອງຕົນ ບໍ່ໃຫ້ພົວພັນກັບສິ່ງທີ່ບໍ່ຖືກຕ້ອງ, ເພາະຄອບຄົວຄືຮາກຖານທີ່ສຳຄັນ. ຖ້າພໍ່ແມ່ໃຫ້ຄວາມຮັກ, ຄວາມອົບອຸ່ນ ແລະ ເປັນທີ່ປຶກສາທີ່ດີໃຫ້ລູກຫຼານໄດ້ເຂົ້າໃຈ ກໍມີສະຕິຢັ້ງຢືນ ແລະ ບໍ່ຫຼົງທາງໄປໃນທາງທີ່ຜິດ. ເມື່ອເຈົ້າໜ້າທີ່ກວດພົບເຫັນ ແມ່ນຈະຖືກດຳເນີນຄະດີຕາມລະບຽບກົດໝາຍ.